ໂອ້ ປາດ ຕ້ອງມາໂຕໃຫຍ່ແທ້ນີ້ພີ່ນ້ອງ. ໂອ້ ເຮັດວຽກກໍລະວັງໄປນຳ. ຫຼາຍເຕີບພີ່ນ້ອງ ໜັກພໍແລ້ວ. ໄດ້ຍິນແຕ່ສຽງແມງໄມ້ເດີພີ່ນ້ອງ ມັນຊິດັງ ມັນຊິເຂົ້າກ້ອງ. ໂດຍ ສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ. ມື້ນີ້ກະຢູ່ເຮືອນຄືເກົ່າພີ່ນ້ອງເອີຍ. ພໍດີເຮັດວຽກຊ່ວງນີ້ພີ່ນ້ອງ ບໍ່ໄດ້ສູ່ຖ່າຍຄລິບ ແລ້ວກະບໍ່ໄດ້ສູ່ໄປຫາຢູ່ຫາກິນແດ່ ຝົນພື້ນ. ມື້ເຊົ້ານີ້ກະຖ້າໃຜເບິ່ງຊ່ອງເອື້ອຍແຫຼມພີ່ນ້ອງກະຊິເຫັນ ພາກັນຂົນພື້ນ ແລ້ວເພິ່ນມາຂົນຊ່ອຍເຊົ້ານີ້. ບັດນີ້ບ່າວເກັ່ງມາຜູ້ດຽວພີ່ນ້ອງ ພໍດີເພິ່ນພາກັນໄປວຽກ ທັງເຂົາເອື້ອຍແຫຼມ ມານ້ອງນາປີ ບ່າວເກັ່ງລະມາຂົນຜູ້ດຽວ ຍັງປະມານສອງລົດນີ້ແຫຼະ ຊິໄດ້ຢູ່ສອງລົດ ເກັບໃສ່ແຖວມື້ນີ້ແຫຼະ ຊິໄດ້ເລື່ອຍຕັດໃສ່ນຳ. ກະພື້ນເຫຼືອຈາກເຕົາກ່ອນຂອງລຸງພາມີພີ່ນ້ອງ ແລ້ວກະຂົນມາຕື່ມນຳ ຊິເອົາອອກໄປເຜົາຢູ່ພຸ້ນແຫຼະ ເພາະວ່າຢູ່ພີ້ນະມັນບໍ່ມີນ້ຳ ນ້ຳມັນກະຊື້ເພິ່ນມັນກະແພງລະດຽວນີ້ ຄັນຊິຂົນມາແຕ່ທາງພຸ້ນກະໄກພີ່ນ້ອງ. ກໍເລີຍຊິເອົາອອກໄປເຜົາພຸ້ນແຫຼະ ມັນຈັ່ງໃກ້ແດ່ ເພາະວ່າມັນໄດ້ໃຊ້ນ້ຳຫຼາຍ. ພື້ນກະກອງໆຢູ່ນີ້ແຫຼະ ແນມມັນຄືບໍ່ຫຼາຍ ແຕ່ວ່າບັດຄົນຊິລົດກະຊິຫຼາຍແດ່. ບໍ່ໄດ້ຖ່າຍຄລິບເບິດມື້ພີ່ນ້ອງ ມື້ນີ້ກະ ພວມຊິມາເປີດຄລິບພີ່ນ້ອງເອີຍ ເຮັດວຽກກ່ອນ. ໄປຂົນພື້ນກ່ອນພີ່ນ້ອງ. ໂອ້ ພື້ນກະກອງໆຢູ່ ໄມ້ຫຼາຍແນວປົນກັນ ກໍເອົາໄປຕື່ມກັນ ກະຊິບໍ່ເປັນຖ່ານຫຼາຍປານໃດດອກ ເພາະວ່າມັນໄໝ້ນຳເບິດລະ ແລ້ວກະມັນຢາກດອກນຳ ປວກກະກິນຫຼາຍ. ໂຫ ໂຕໃຫຍ່ທີ່ຢູ່ພຸ້ນ ຊິເປັນຮາກໄມ້ ກໍເອົາໄປຕື່ມກັນ. ອໍ ຈ້ະ ກິນເບິດລະ ກໍໃຫຍ່ເຕີບເດ້. ໂອ້ ເປັນໄມ້ຢູ່ຄາ ຍໍຂຶ້ນຢູ່ບໍ່ບັດນີ້. ວ້າຍ ໂອ້ ແມງງອດ ແມງເງົາໃຫຍ່. ເບິ່ງກ່ອນ ເບິ່ງກ່ອນ ຢ່າມັນຄົບ ກາງໄມ້ເອົາອອກ ຢ້ານມັນຍັງງອດ. ປາດໂທ້ ຫຼາຍເຕີບພີ່ນ້ອງ ໜັກພໍແລ້ວ. ໂຕນີ້ກໍຈົນພັງລະ ມັນຖົມດິນລະ. ມາຢູ່ຂ້າງໜັກນີ້. ຝົນບໍ່ຕົກ ແດດຂະໜາດ ພີ່ນ້ອງເອີຍ. ອ້າ ຮ້ອນ ໃສ່ໝວກບໍ່ໄດ້ ອ້າວໂພດ. ໄດ້ຍິນແຕ່ສຽງແມງໄມ້ເດີພີ່ນ້ອງ ມັນຊິດັງ ມັນຊິເຂົ້າກ້ອງນີ້. ໃສ່ໄດ້ຫຼາຍນີ້. ດຳເບິດພີ່ນ້ອງ ມືກໍໄດ້ ໄມ້ໄຄໄໝ້ ໄມ້ໄຄຫຼົ່ນ. ໂອ້ ຍັງຢູ່ເດ້ນີ້ ຕົວຍາວ. ຂົນໄມ້ກະລະວັງໄປພີ່ນ້ອງ ແມງເງົາໃຫຍ່ ໄປຊິເขี่ຍໄມ້ເບິ່ງ ຢູ່ໃນມືດແດ່. ແຕ່ກໍລະວັງໄປ ໂອ້ ໂອ້ ພີ່ນ້ອງນີ້ ຕົວບັກໃຫຍ່ນີ້. ໂອ້ ປາດ ແຕ່ມາໂຕໃຫຍ່ແທ້ນີ້ພີ່ນ້ອງ ໂອ້ ເຮັດວຽກກໍລະວັງໄປນຳ ໃຫຍ່ກວ່າໃນມືເຮົາຫຼາຍເທົ່າເລີຍ ໂຕຈົນຂຽວ ໂອ້ ບັກໃຫຍ່ ຢູ່ໃນຂອນໄມ້ເຮົາງ່າຍເອົາລະ. ໂອ້ ຟືນກໍຍັງຫຼາຍຢູ່ ຟືນກໍໄດ້ ງ່າຍເອົາມາກິນນີ້ ນີ້ກໍມີນີ້ ແມງງອດ ແມງເງົາໃຫຍ່ກໍໄດ້ ປາ ຫຼາຍແຮງອີ່ຫຼີພີ່ນ້ອງ ເຫັນໂຕໃຫຍ່ ແມງເງົາບໍ່ເພິ່ນເອີ້ນ ແມງປ່ອງຍັກພີ່ນ້ອງ ກ້າມເດ້ໃຫຍ່ກວ່າກ້າມກະປູ ໂອ້ ໃຫຍ່ແທ້ໃຫຍ່ວ່າ. ເບິ່ງນີ້ມື ໃຫຍ່ກວ່ານີ້ມືອີກ ອ້າຍ ອັນຕະລາຍ ໃຫ້ມັນຕອດ ລະວັງເອົາ. ໂອ້ ຄືນກໍໄດ້ ຄົນດົນຍາວຂຶ້ນກ່ອນ ດົນສັ້ນຂຶ້ນຕາມຫຼັງ. ເສື້ອພົດອອກພີ່ນ້ອງເອີຍ ເສື້ອມັນຮ້ອນ. ມັນໃຫຍ່ແທ້ບັດນີ້. ກ່ອນໂຕນີ້ ຮາກມັນ. ຍັງຫຼາຍເຕີບຢູ່. ເຫື່ອເຕັມໜ້າເລີຍພີ່ນ້ອງ ຮ່າງກາຍ. ມັນໃຫຍ່. ເງົາໄມ້ເນາະ ໜັກເປັນໜັກເລີຍເງົາໄມ້ນີ້ ແຕ່ວ່າເປັນຖ່ານ ເປັນຖ່ານງາມ ມັນແກ່ນ. ໜຶ່ງ ສອງ ສາມ. ຄືນກໍໄດ້ ໂຄ່ນ ໄປຕື່ມກັນ. ແລ້ວແຫຼະພີ່ນ້ອງ ບາດນີ້ເຕັມລົດລະ. ເບິ່ງເອົາເຫື່ອພີ່ນ້ອງ ຈັກຮ້ອນບໍ່ຮ້ອນ ຮ້ອນເປັນຮ້ອນເລີຍມື້ນີ້. ໂອ້ ເຕັມລົດລະ. ໄປ ມີແຕ່ໄປເຕົາຖ່ານພຸ້ນລະບາດນີ້. ເອົາໃສ່ຫຼາຍກວ່ານີ້ກະ ມັນຮັບບໍ່ໄຫວເລີຍພີ່ນ້ອງ ຕີນແວບລະ. ສ່ຳນີ້ແຫຼະ. ປາດ ຕົວເຫື່ອພີ່ນ້ອງ ຈັກຮ້ອນບໍ່ຮ້ອນ ລົມມັນກໍບໍ່ມີເລີຍ. ໄປກ່ອນບາດນີ້. ມາຮອດແລ້ວພີ່ນ້ອງເອີຍ ບາດນີ້ ລົດ ຕີນກະແບນຄັກປານຫຍັງ ໃສ່ຫຼາຍໂພດ ລົມ ບໍ່ໄດ້ສູບລົມຊັ້ນ ຄືວ່າມັນຊິບໍ່ອ່ອນປານນີ້. ລົງກັນບັດນີ້. ສ່ວນຫຼາຍມີແຕ່ແກ່ນຮາກໄມ້. ນ້ອງນີ້ ມັນມາເຄິ່ງ ໄໝ້ພື້ນໄດ້ ເຫຼືອໄຟໄໝ້. ເປັນແຕ່ຕົວຍາວ. ແລ້ວແຫຼະພີ່ນ້ອງເອີຍ ບາດນີ້ ປາ ມີແຕ່ໂດນໃຫຍ່ໆ ເຫຼືອປວກກິນ. ຂົນໄມ້ເບິດມື້ພີ່ນ້ອງ ມື້ນີ້ເຮັດວຽກຢູ່ເຮືອນ ບໍ່ໄດ້ໄປທາງໃດ. ເອົາ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມແດ່ເດີພີ່ນ້ອງເດີ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ.